ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ທຸກຄົນຈະໃຫ້ເບິ່ງເນາະ ອັນນີ້ຈະເປັນເສັ້ນທາງເຂດນອກກໍວ່າໄດ້ເນາະ ຢູ່ທີ່ອຳເພີສັນຊາຍເນາະ ທີ່ຈັງຫວັດຊຽງໃໝ່. ເສັ້ນທາງຖະໜົນກໍເປັນເຂດນອກນະ ຕາມທີ່ຄົນແຖວນີ້ຍາດວ່ານະ ເປັນເຂດນອກ. ຖະໜົນກໍປະມານນີ້ເນາະທຸກຄົນເນາະ ລາດຢາງ. ໂອ້ ເມືອງໄທນີ້ແນວນີ້ເອງເນາະທຸກຄົນເນາະ. ສຸດຍອດເລີຍ. ຖະໜົນເຂດນອກກໍເປັນຢ່າງນີ້ເນາະທຸກຄົນເນາະ. ກໍຕ້ອງຂໍໂທດເນາະ ທີ່ບ່າວບຸນມະນີບໍ່ໄດ້ໄປຖ່າຍຄລິບໃຫ້ຫຼາຍໆຄົນໄດ້ເຫັນ ກໍຄືບ່າວບຸນມະນີມາທຸລະ ແລ້ວກໍເສັດທຸລະປະມານວັນທີ 3 ຂອງເດືອນ 7 ຫຼືວ່າວັນທີ 2 ກໍຈະໄດ້ກັບປະເທດລາວແລ້ວນະ. ກໍມາເບິ່ງເສັ້ນທາງນຳກັນເນາະທຸກຄົນເນາະ. ໂອ້ ຖະໜົນເຂດນອກເນາະ.